ສະບາຍດີ ສະບາຍດີ ແລະ ສະຫວັດດີເດີ ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ. ມາແຕ່ສະພານບຸນໃຫ້ກັບນ້ອງມິມິ ຢູ່ບ້ານຫ້ວຍລຸງ ບ້ານນີ້ແຫຼະພີ່ນ້ອງ ທາງບ້ານກະດັບນອກນີ້ແຫຼະ ກໍເລີຍແວ່ມາຫານ້ອງມອມເລີຍພີ່ນ້ອງ ກັບນ້ອງມອມ ນ້ອງຫວັນ ນ້ອງຫວັນຕາ. ບ້ານກະດັບ 5 ກິໂລພີ່ນ້ອງ. ໂອ້ ຮ້ອນແດດດີຫວາ. ເປັນໃດແມ່ຄ້າ? ສະບາຍດີ. ສະບາຍດີ. ເອົາຕົວນີ້ບໍ່? ແຄນຕາລູບພີ່ນ້ອງເອີ. ເອົ້າ ນ້ອງຫວັນຕານີ້ກໍມາປະຈຳຢູ່ພີ້ແລ້ວບໍ່ນີ້? ສະບາຍດີ. ຫຍັງ ກ້ອງຍັງທັນໄດ້ຮອດ ໃຫ້ຮູ້ຈັງຫວະມຸມກ້ອງແດ່. ສະບາຍດີໃໝ່. ສະບາຍດີ. ຢ່າໄກວລູກ ອູ້ນີ້ຕາລາຍເດ້ອ້າຍ. ຜູ້ໃດອຸດໜູນແຫຼະ ບໍ່ ປະຈຳຢູ່ພີ້ເລີຍບໍ່ ດຽວນີ້ນະ? ປະຈຳຢູ່ນີ້ເລີຍ. ເປັນໃດໂທລະສັບນະ ຫຼິ້ນມ່ວນຢູ່ບໍ່? ມ່ວນ. ເອົາແຫຼະ ແດດສ່ອງໜ້າເດ້ ບໍ່ງາມເດ້. ມືດໆໜ້ອຍໜຶ່ງ. ມາຂາຍເຄື່ອງນຳອ້າຍນຳເອື້ອຍເລີຍ ປະຈຳເລີຍ. ໂດຍ. ສະແດງວ່າໂຕບໍ່ມີວຽກ ໂຕມາປະຈຳຢູ່ນີ້ເນາະ. ກິນເຂົ້າຍັງລະບັດນີ້? ບໍ່ ຍັງບໍ່ໄດ້ກິນ. ຮະ? ຍັງບໍ່ໄດ້ກິນ. ໂອ້ ໂຫດເລີຍ. ເມືອສະຫວັນ ເມືອເອົາເຄື່ອງມາຂາຍເນາະ. ເຮັດງາມໆເດີ ເຮັດງາມເດີເຈົ້າ. ແນ່ ພີ່ນ້ອງເອີຍ ຢູ່ກັບນ້ອງ ມືປາໄຫຼ ຕາຫວານ ຫວານຕາ ຫວານຕາເນາະ. ໂອ້ ຫຼົງຕະຫຼອດ ເປັນໃດເດເນາະ. ມາຫຼິ້ນນຳນ້ອງເພິ່ນ ພໍດີບ່າວຈ້ອຍມາ ເປັນສະພານບຸນ ສະພານບຸນແຖວໆນີ້ແຫຼະພີ່ນ້ອງ. ແຕ່ວ່າສະພານບຸນບໍ່ໄດ້ຖ່າຍລົງທາງຢູທູບ ຖ່າຍລົງແຕ່ເພຈພີ່ນ້ອງ ເພາະເພຈເຮົາຈະໄປທາງການຊ່ວຍເຫຼືອຫຼາຍກວ່າ ວ່າຊັ້ນຊະ. ນີ້ຫວານຕາຍິ້ມງາມໆນີ້ເດີ ສວຍໆ. ໂອ້ ແດດຢ່າສ່ອງເນາະ ແດດ ແດດບໍ່ ແມ່ນລະ ຄືເພິ່ນຢູ່ຫັ້ນນະ. ນີ້ເຂົາກໍອັດອຶກກະທຶກດຶກນອງລະ. ເອົາລະ ເຮົາຊື້ຫຍັງກິນດຽວນີ້ຢູ່ນີ້? ຊື້ມາໃຫ້ຫຼານໄດ້ ຊື້ກິນຢູ່ນີ້ໄດ້ ບໍ່ມີບໍ່? ບໍ່ມີງົບບໍ່? ກໍເອົາໂລໜຶ່ງເດ້ຫັ້ນແຫຼະ. ນ້ອງມອມນຸ່ງໄປຊ່າງແບບນີ້ ຮ້າຍກວ່າໝໍລຳຊິງ ລຳຊິງເລີຍ. ສະບາຍແລ່ນເດ້ ເພິ່ງເບິ່ງໂລດ. ເອົາໂລໜຶ່ງ ມາສູ່ນ້ອງຕາຫວານກິນ. ບອກເລີຍ ບໍ່ມີຕຳຂາຍເນາະແຖວນີ້ເນາະ ຊື້ຕຳຂາຍ. ເຂົາຂາຍໃສຕຳຊະ? ມັນດົງ. ໂອ້ຍ ໄກກະດອກອີ່ພໍ່ອີ່ແມ່. ເຂົາຊິດຸຂີ່ລົດໄປພຸ້ນເນາະ ຫຼາຍນາທີເຕີບໄດ້ໄປຫາກະ. ເບິ່ງນະ ຄວາມແດດນະ ຈັກໂມງ ຮ້ອນຂະໜາດ. ເບິ່ງເລີຍກ່ອນ ເບິ່ງເອົາເລີຍ ໃຊ່ນັ້ນແຫຼະ ຈະເບິ່ງ ຈ້າງຜູ້ດຽວແຕ່ໄດ້ສອງຄົນເນາະ. ເອົ້າ ກໍດີເດ້ເຈົ້າຂອງນີ້ເດ້ ເຮົາລຸບເດ້ນີ້ເນາະ ຈ້າງຜູ້ດຽວໄດ້ສອງຄົນນີ້. ຈ້າງກໍຖາມນ້ອງວັນຕາດູ ວ່າ ມາຢູ່ນຳເອື້ອຍຊື່ ມາຢູ່ນຳເອື້ອຍຊື່ ເອື້ອຍບໍ່ໄດ້ຈ້າງ ມື້ເຊົ້ານີ້ກໍເມືອແລ້ວເດ້. ອໍ ເມືອແລ້ວ ແລ້ວມານຳອີກ. ເອົາລະ ນ້ອງມອມນີ້ໄປນຳອີກ ຂີ້ຄ້ານ ຂີ້ຄ້ານແລ້ວໄປນຳອີກ ສະບາຍ ລາວຊິໄປນັ້ນ ພໍດີໄປບໍ່ດົງ ໄປນັ້ນໄປນີ້ນະ ສະບາຍລາວນະ ໃຫ້ຂ້ອຍເຝົ້າ. ອໍ ເພິ່ນ ເວລານ້ອງມອມນອນເດ້ ພັກຜ່ອນ ຂ້ອຍເຝົ້າໃຫ້. ມາເຝົ້າເຄື່ອງແລ້ວ ເຂົາຈ້າງຜູ້ໜຶ່ງພີ່ນ້ອງເອີຍ ແຕ່ຜູ້ນີ້ໄດ້ຂອງແຖມ. ນ້ອງມອມຫຼັບ ໂອ້ ມີນອນເວັນນີ້ເນາະ ພັກຜ່ອນເດ້ ນອນເວັນ ນ້ອງມອມນອນພັກຜ່ອນເນາະ ພັກຜ່ອນ. ບ່ອນນີ້ລົດຫຼາຍ ແລ່ນຜ່ານຫຼາຍເດ້. ໂອ້ ກໍມີຕຳຕົວນີ້ ຊື້ຕຳມານັ່ງກິນຢູ່ນີ້ກັບນ້ອງຕາຫວານນີ້. ຄັນເມືອເຮືອນກໍບໍ່ມີໝູ່ອີກເນາະຫຼານເນາະ. ໂດຍ. ແລ້ວກໍອາໄສມາຢູ່ນຳເອື້ອຍນີ້ແຫຼະ ແຕ່ວ່າເອື້ອຍຢູ່ຜູ້ດຽວກໍເຫງົາອີກ. ແຕ່ວ່າຍາມມີວຽກກໍຕ້ອງໄປແຫຼະ. ແມ່ນ. ຄັນຊິມາຢູ່ເຝົ້າກັນນີ້ກໍ ໂອ້ ນ້ອງມອມມາບໍ່ໄປໃສດອກ ໝໍລຳຊິງ. ບັດມື້ເພິ່ນມີອົບເດ້ ມື້ນີ້ເດ້ ເພິ່ນນຸ່ງມື້ນີ້ເດ້ ບັດມື້ເພິ່ນອົບນະ ມີເຫັນຮອດໜ້າຮອດຕາເດ້. ອົບແລ້ວມື້ເຊົ້ານີ້ກໍ ບໍ່ໄດ້ລ້າງເລີຍບໍ່ນີ້? ໄອ້ທຳການ ປອກມື້ນີ້ເລີຍເດ້ ປອກສູ່ກິນນີ້ເລີຍເນາະ. ຕອນແລງເພິ່ນຄືຊິຮອດເນາະ ອັນ ທຳມະດາຕ້ອງມີຂຽງເດ້ເນາະ ຕ້ອງມີຂຽງ. ມື້ອື່ນຊິບໍ່? ຫາກະມື້ນີ້ ບໍ່ມີແບບນີ້ ອັນນີ້ນະ ບໍ່ ເມືອສອງມື້ສາມມື້ ບໍ່ມີ. ມີແຈ່ວຢູ່ບໍ່? ບໍ່ມີ ບໍ່ມີເນາະ. ໝາກອັນນີ້ບໍ່ຈຳເປັນ ເຈົ້າກໍຊ່າງວ່າ ຢ້ານວ່າຄືໝາກແນວອື່ນນະ ມີແຈ່ວຈ້ຳພ້ອມ. ນ້ອງຫອມ ຕື່ມຫະ ເຮັດເຖົ້າແກ່ເບີກເງິນເຖົ້າແກ່ເດ້ ທີ 4 ທີ 5 ເດ້ ເທບພອນໄຊເດ້ເນາະ ເທບພອນໄຊເດ້ ໄປເຈີກັນພຸ້ນເດ້. ອ້າວ ມັນເພີງເດ້ ເນາະ ຮູ້ແລ້ວ ເຂົາແຊແລ້ວບໍ່? ດຽວ ແຊແລ້ວ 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 ເຫັນແລ້ວ. ເອີ ເຖົ້າແກ່ປານນັ້ນເທົ່າແລ້ວ. ລອງຊິມເບິ່ງເນາະ ຢ່າເຮັດຕອນໃຫຍ່ຫຼາຍ ຍັງວ່າຢູ່. ໂອ້ເນາະ ເຕັມປາກເຕັມຄໍກະດອກ. ຜູ້ສາວເຂົາກຳລັງອາຍແຫຼະ ໄປເຮັດຕອນໃຫຍ່ກະດອກ. ມີນ້ຳເຢັນຢູ່ບໍ່? ນ້ຳເຢັນບໍ່? ມັນກະມ່ວນໃນໜັງ. ເຮັດຫຍັງຈອກ? ແບບເນາະ ເຈົ້າຂອງຄົນແບບສະບາຍເລີຍ ໄປໃສກໍໄປເລີຍ. ຂ້ອຍກໍນັ່ງເຂົາ ເມື່ອກີ້ນີ້ລະໄປມັນດົກເດ້ ນ້ອງມອມຕ້ອງປັນເງິນເດືອນໃຫ້ກັບນ້ອງຕາຫວານອີກເນາະ. ລາວບໍ່ປັນ ລາວຂີ້ຖີ່. ໂອ້ ເສັດບາດນີ້ ເອົາໂລດບາດນີ້ ຕາຍແລ້ວ ນ້ອງເວົ້າແລ້ວນີ້. ຂ້ອຍກໍມາ ຂ້ອຍກໍຕ້ອງໄດ້ເງິນເດືອນນຳ. ບໍ່ໄດ້ແລ້ວເນາະ ເພິ່ນຫາກໍໄປຮຽນໃຫ້ຂາຍ ຄັນຂາຍເປັນນີ້ຊິປັນໃຫ້ຊີ້ນະ. ວ່າງ່າຍແບບວ່າມາເບິ່ງກ່ອນເນາະ ມາສອນ ທົດລອງງານ ແມ່ນ ຝຶກງານ ມາສອນໃຫ້ນ້ອງເບິ່ງກ່ອນວ່ານ້ອງຂາຍເປັນແລ້ວຈັ່ງອັນນັ້ນ. ຄັນຜ່ານຈັ່ງຊິປັນເງິນໃຫ້ ນີ້ຍັງຂາຍບໍ່ຜ່ານເນາະ. ໂຍ ແມ່ນເອື້ອຍຂາຍ ເອື້ອຍກໍຊິຕິດ ໂລໜຶ່ງກໍໂລເຄິ່ງຄືເຂົາ. ນ້ອງສາວຈະເອົານ້ຳຕານມາໃຫ້ຈ້ຳ ຈ້ຳ ບໍ່ວ່າເອົາແຈ່ວ ບໍ່ເອົານ້ຳຕານ ຖືກຊະບໍ່? ເຮັດໂລບໍ່ຫວານໄປເລີຍ. ໂອ້ ເພິ່ນມາແຕ່ໂຊນ ບໍ່ໄດ້ຖາມເພິ່ນເນາະ ເພິ່ນມີແບ່ງຂາຍບໍ່ເນາະ? ບໍ່ ເຂົາບໍ່ໄດ້ຂາຍ. ໄປສອນບ່ອນໃດແຫຼະ? ສອນຢູ່ບ້ານ. ນ້ອງມອມນີ້ຄືຊິບໍ່ມີເວລາໄປສອນໄປຫາກິນແລ້ວບັດນີ້ເນາະ. ບໍ່ມີ ຂາຍຂອງລະ. ບ້ານຊຸງ ບ້ານຊຸງ ມັນທາກັບອັນບ່ອນເຂົາເອົາຊາຍຫັ້ນບໍ່? ບ່ອນບ້ານເພິ່ນ ບ້ານເຈີຍ ບ້ານສາງບໍ່? ເພິ່ນເຂົ້າໄປຫານ້ອງ ບ້ານສາງນ້ຳ ສາງນ້ອຍ. ຮ້ານເພິ່ນກໍແມ່ນເດ້ພີ່ນ້ອງ ເພິ່ນຂາຍສອງບ່ອນ ແລ່ນຂ້າມໄປຂ້າມມາ. ແບບເພິ່ນວ່າງເພິ່ນຈອດຢູ່ນີ້. ໄປແລ້ວໄປຈອດ ມີແຕ່ເຮົາລະວັງ ທັງລ້ຽງງົວພ້ອມ. ແມ່ນ ຜູ້ຈ້າງຄຸ້ມອີ່ຫຼີເນາະ ຜູ້ຈ້າງນີ້. ບໍ່ຈ່ອຍ ເອື້ອຍບໍ່ຢູ່ເນາະ ບໍ່ຈ່ອຍ ເພິ່ນເມືອບ້ານ ອັນເຈົ້າຂອງ ອັນເຈົ້ານາຍເພິ່ນເຫັນຄລິບຈັກຊິວ່າເລີຍເນາະ. ເອີຍ ມາອັນນັ້ນນາງເອກເຮົາເນາະ ບໍ່ແຮງເດ້ ເພາະວ່າເຈົ້າຂອງຮ້ານກໍເປັນອັນໝູ່ກັນບໍ່. ໂອ້ ນ້ອງຕາຫວານນີ້ບໍ່ປະໂທລະສັບເລີຍເນາະ. ໂອ້ຍເນາະ ດີໃຈໄດ້ໂທລະສັບໃໝ່ເພິ່ນເນາະ. ບໍ່ແມ່ນນອນກອດພ້ອມບໍ່ນີ້? ຫຍັບມາພີ້ແດ່ ໄກໂພດ. ເອີ ມັນແດດຫັ້ນ ມັນແດດສ່ອງ. ຫຍັບມາກິນນີ້ປະກ່ອນ. ໄອ້ລູກໄກ່ເອີຍ. ຫື? ບໍ່ຄ່ອຍຊິກິນ ບໍ່ຄ່ອຍມັກກິນ. ຢູ່ປະຈຳເລີຍເນາະ. ຈະເບິ່ງແອມລຶປະຈຳ ບັດນີ້ຈະເບິ່ງແອມລຶ. ໃຜເຄີຍເຫັນເຮັດຄືນ້ອງມອມໄດ້ ຂອງຫວານຍັງຈ້ຳຂອງຫວານນີ້. ຍອມແລ້ວກິນ ຂອງຫວານທັນໃຈ. ແບບວ່າມັນກະແຊບໃນຫວານ ຫວານ ໝາກແຄນຕາລູບພີ່ນ້ອງ. ບ້ານເມືອງໄທຈະເອີ້ນແຄນຕາລູບກັນບໍ່? ກັນຫັ້ນແຫຼະ. ພາສາຢວນປາຍນະ. ພາສາຫວຽດນາມໝາກຫຍັງ? Dưa. ຮະ? Dưa. Dưa. ແມ່ນ Dưa. ເກັ່ງເນາະ ນ້ອງມອມເວົ້າພາສາຫວຽດ. ເຈົ້າເກັ່ງກວ່າອ້າຍເນາະ. ໄປເຮັດໄດ້ຈັ່ງເວົ້າຫວຽດເປັນ? ມາຂາຍເຄື່ອງຢູ່ນີ້ ຫວຽດມາຊື້ ແລ້ວເພິ່ນມາຫຍອກ. ເພິ່ນມາຫຍອກ ແລ້ວເພິ່ນໄປຖາມເພິ່ນວ່າໝາກຫຍັງນີ້ ໃນຕະຫຼາດ. ໂລຈັກພັນລະວ່າໄດ້? Một ký là 25. ກິບໍ່? ຢາ. ເອີ ຄືເອີ້ນກິເນາະ ບໍ່ແມ່ນເກິນບໍ່? ເກິນກໍແມ່ນ ກິກໍແມ່ນ. ສອງສັບພາສາ ພາສາທ້ອງຕະຫຼາດເອີ້ນວ່າ một cân 1 ໂລເນາະ. ກໍເຈົ້າຂອງຮ້ານເພິ່ນບອກເຮີກ່ອນບໍ່ ຫຼືເປັນເລີຍ? ເພິ່ນບອກວ່າຊິງ ບີບຊິງຈັ່ງຊີ້ຈັ່ງຊີ້ ແບບວ່າຂາຍເປັນໂລບໍ່ໄດ້ ແຕ່ເພິ່ນບອກແລ້ວ ເພິ່ນບອກແລ້ວກໍແລ້ວເດີ ປະໃຫ້ຂາຍຜູ້ດຽວ. ລູກຄ້າບີບແກໃສ່ເດີ ລາວບີບແກໃສ່ໄດ້ຫັ້ນນະ ເມື່ອກີ້. ແມ່ນ ລູກຄ້າປະຈຳ. ເຈົ້າເຫັນບໍ່ ລາວເຫັນອັນຜູ້ໃດເດ້ມາເປົ່ານ້ອງມອມບໍ່? Một cân một cân ພາສາບາງຄຳເຂົາເອີ້ນວ່າເກິນເນາະ. ເອີ ລາວເອີ້ນວ່າກິ ແບບພາສາໃນເມືອງກັບພາສາບ້ານນອກນະ ປະມານນັ້ນນະ. ແມ່ນ. ແລ້ວພາສາຄືກັບ ພາສາທ້ອງຖິ່ນຢູ່ລະບ່າວເດ້ một cân ເກິນ ເກິນ ພາສາທ້ອງຕະຫຼາດ ພາສາເຮົາເອີ້ນພາສາທ້ອງຕະຫຼາດ. ມັນມີພາສາທ້ອງຕະຫຼາດ ແລະ ພາສາ ຕົວເມືອງໃຫຍ່ເນາະ. ໝົດເກິນ ຫາຍເກິນ ໝົດເກິນໄມ້ງານບໍ່? ໄມ້ງິນແມ່ນບໍ່? ເຈົ້າວ່າໄມ້ງິນຫຼືໄມ້ງານ? ຫາຍເມື່ອຍລຳ ຫາຍເມື່ອຍລຳ 25 ພັນ. ຫາຍເມື່ອຍລຳ ຫາຍເມື່ອຍລຳງິນຫຼືຫາຍເມື່ອຍລຳງານ? ຫາຍເມື່ອຍລຳງິນ. ອັນ ມອມອັດຕາເລ່ງໄດ້ບໍ່? ບໍ່ ເພື່ອມອມນີ້ແລ້ວ. ສຽງລົດແລ່ນຈຸຈ້າ ຈະເຂົ້າໄປນະ. ຫາຍລຳງິນ ຫາຍລຳງານ ກໍຄ້າຍໆກັນຢູ່ ແຕ່ວ່າມັນຄືວ່າແຫຼະພີ່ນ້ອງ. ອັນໃດເກາະ ເວົ້າໃໝ່ດູ. ບໍ່ຮູ້ພາສາຫວຽດ. ເວົ້າລາວເລີຍເນາະ ຈົບ. ເພິ່ນຊິຊື້ກໍຊື້ບໍ່ ເຮົາບໍ່ຮູ້ເດ້ເນາະ. ເວົ້າຄືນ້ອງຕາຫວານເວົ້ານີ້ກໍຄື ຫວານຕາເວົ້ານີ້ຄືຢູ່. ຄືຈັກວ່າ ເວົ້າພາສາລາວເລີຍກໍແລ້ວເນາະ ເຂົາກໍຮູ້ແຫຼະເຂົາ. ບາງຄົນເຂົາກໍຮູ້ ບາງຄົນບໍ່ຮູ້ຊີ້ນະ ແບບຫວຽດມັນໄກ ຄັນຫວຽດທາລະບານເພິ່ນຮູ້ຊີ້ ເພາະວ່າຫຼາຍຄົນໃນຫວຽດ. ແມ່ນໆ ບາງຄົນມາແຕ່ດານັງ ມາແຕ່ຮາໂນ້ຍ. ແມ່ນ. ເຂົາກໍບໍ່ຈັກພາສາລາວ. ຂາຍເປັນໂລ ແລ້ວກໍຍົກຖົງ. ຖົງເທົ່າໃດຖົງ? 250,000. ຖ້າເປັນເງິນຫວຽດເດ້? ຫາຍຕຳເລື້ອຍ. ຫາຍຕຳເລື້ອຍ ຫາຍຕຳເລື້ອຍ. ໂອ້ 250,000. ຫາຍຕຳເລື້ອຍ. ຫາຍຕຳ ກໍຊື້ເປັນຖົງໃຫຍ່ເດ້ ມັນອີ່ມເນາະ ບັດເນາະ. ໂຢ ເວົ້າເລື່ອງອີ່ມ ຫາຍຕຳເລື້ອຍ. ໂອ້ ນ້ອງມອມເວົ້າເກັ່ງກວ່າບ່າວຈ້ອຍທີ່ຢູ່ໃກ້ຫວຽດອີກຊະ. ຄົນທີ່ຈະເວົ້າຫວຽດໄດ້ຕ້ອງແບບຢູ່ຕິດໆກັບຊາຍແດນຫວຽດນາມ ແລ້ວກໍມີແບບໄປມາຕະຫຼອດຫັ້ນນະ. ແມ່ນ. ອ້າຍກໍເວົ້າໄດ້ຢູ່ໜ້ອຍໜຶ່ງ ສັບພາສາ. ເວົ້າໄປຫຼາຍກໍແລ້ວ ອ້າຍກໍ ເວົ້າໄປຫຼາຍກໍຍ່າງໜີແລ້ວ. ບໍ່ແລ້ວ ລົງທ້າຍຍະ ຍະ ແລ້ວຈົບ. ມັນເວົ້າຫຍັງມາກໍຍະ ເວົ້າຫຍັງຍະ ຍະເລີຍ. ໂດຍ ໂດຍ ຫັ້ນແຫຼະ. ຈັກຮູ້ບໍ່ຮູ້ບໍ່ຈັກ ໂດຍໄປກ່ອນ. ແບບວ່າເຮົາມີຮູ້ພາສາເຂົາໄດ້ປານໃດ? Anh nói là em không hiểu là Không hiểu ບໍ່ເຂົ້າໃຈ. ແມ່ນ. Không hiểu ແລ້ວແປວ່າບໍ່ເຂົ້າໃຈ. ເກັ່ງໆ ນ້ອງມອມເກັ່ງ. Không biết làບໍ່ຮູ້. ເອີຍ ມີແຕ່ເວົ້າຄຳນັ້ນແຫຼະ ເອີຍໄປ ເອີຍເວົ້າ ເອີຍບໍ່ຮູ້ ແລ້ວກໍແລ້ວ ມັນກໍບໍ່ຖາມອີກເດ້ເນາະ. ກໍສະແດງວ່ານ້ອງມອມນີ້ເປັນໄວເລີຍ ເຂົ້າໃຈຫຼາຍ. ຄັນເຮົາມີໝູ່ເປັນຄົນຫວຽດ ເຮົາຍັງໄດ້ເວົ້າໄດ້ຫຼາຍ. ແມ່ນ. ເວລາເຮົາໄປນັ້ນມານີ້ ເຮົາລົມກັບເຂົາ ແລ້ວເຂົາເວົ້າອັນນີ້ ອັນນີ້ ອັນນີ້ ເຮົາຈື່ ແຕ່ເຮົາບັດຄືເຮົາບໍ່ໄດ້ຄ່ອຍສູ່ເວົ້າເດ້. ຄັນເວົ້າດຸໆ ເວົ້າແບບມີພໍ່ຄ້າ ແບບຄືໝູ່ເຮົານະ ຮູ້ຈັກໄປໄດ້. ໂອ້ ມອມເກັ່ງເລີຍ. ເອີ ຖືວ່າໄວຢູ່ ປອງ ປອງ. ໄດ້ຈັກເດືອນແລ້ວແມ່? ນ້ຳກ້ອນຫຼາຍເລີຍ. ມາແຕ່ເດືອນ 4 ວັນທີ 4. ເຈັບຄໍໄດ້ກິນນ້ຳກ້ອນຫຼາຍ. ໂອ້ຍ ອາກາດຮ້ອນມາເນາະ. ນີ້ນ້ອງວັນຕາຍື່ນນ້ຳໃຫ້ກິນ. ໂອ້ ຂອບໃຈ ຂອບໃຈ. ຈັກໂມງເມືອນີ້? 6 ໂມງ. ໂອ້ ສ່ຳຄົນຂາຍອີ່ຫຼີຊະເນາະ. ມ້ຽນເຄື່ອງຂາຍແລ້ວ. ຕ້ອງໃຫ້ເງິນເດືອນແລ້ວ ເຂົາວ່າຊັ້ນ ແບ່ງໃຫ້ໜ້ອຍໜຶ່ງກໍຍັງດີ. ຢາກຂາຍກ່ອນ ຂາຍເປັນນີ້ກໍຊິແບ່ງໃຫ້. ໂອ້ ຕ້ອງລໍຂາຍເປັນນີ້. ອັນນີ້ຄືເດັກຝຶກງານນີ້ນະ ຝຶກງານ. ແມ່ນ. ແຕ່ວ່າກໍຕ້ອງແບ່ງໃຫ້ເຂົາ. ສົມມຸດວ່າ ມື້ເຊົ້ານີ້ກໍຂ້ອຍໝົດເລີຍຈັກເຄື່ອງ. ເຖົ້າແກ່ນີ້ຈ້າງຜູ້ໜຶ່ງ ຊື້ໜຶ່ງແຖມສອງນີ້ນະ ຖືວ່າເຖົ້າແກ່ເປັນຄົນໄດ້ປຽບອັນດຽວລໍ. ຊື້ໜຶ່ງແຖມໜຶ່ງ. ຊື້ໜຶ່ງແຖມໜຶ່ງເນາະ. ຄຸ້ມອີ່ຫຼີ. ເພິ່ນເມືອສະຫວັນໄດ້ຈັກມື້ລະ? ສອງມື້ສາມມື້ນີ້ແຫຼະ. ມື້ນີ້ ມື້ອື່ນມາເນາະ. ສະບາຍເນາະ. ຈະໄດ້ກິນຖົ່ວເງາະນະ. ຊື້ໃຫ້ແລ້ວກໍໄປຄ້າຂາຍ ກໍເຮົາໄລ່ເຂົາເອງ. ວ່ານີ້ກໍນ້ອງເລີຍເມັນ. ນີ້ໆໆ ນ້ອງຕາຫວານຟ້ອງລະ. ຟ້ອງລະ. ເກັບມ້ຽນໝົດເລີຍເນາະ. ໄປພວກ ຈົບນ້ອງມອມ. ຕື່ນມາຈັກໂມງເປີດຮ້ານ? 5 ໂມງປາຍ. 5 ໂມງມາເປີດແລ້ວ. ແມ່ນ. ໂອ້ ແຕ່ເຊົ້າເລີຍ. ແຕ່ເຊົ້າ ເພາະວ່າຫວຽດໄປແລ່ນວຽກເດ້ ແລ້ວເພິ່ນກັບ. ຊ່ວງ ໄດ້ຂາຍຕອນເຊົ້າກັບຕອນ ຊ່ວງກຸດຈີນນີ້ແຫຼະເນາະ ຂາຍດີເລີຍຊ່ວງ ຕອນ 11 ໂມງກໍວ່າງ. ແມ່ນ. ກຸດຈີນນີ້ໄດ້ຂາຍຫຼາຍ ຂາຍດີ ເຂົາຈົນຍາດກັນຊື້ ກໍເລີຍວ່າແມ່ຄ້ານີ້ຂາຍໄວ. ມື້ໜຶ່ງເປັນເທົ່າໃດລ້ານເດ້ເນາະ. ເວົ້າເປັນແລ້ວແຫຼະ ໄດ້ຂາຍ. ວ່າເປັນເນາະ ໄດ້ຂາຍໄວ. ແມ່ນ. ເຫັນບໍ່ 3 ໂມງລົດກາຍຫຼາຍ ເຫັນບໍ່? ເຮົາມານັ່ງ ມາແລ້ວພີ່ນ້ອງ ນັ່ງຫຼິ້ນນຳນ້ອງມອມ ນ້ອງຕາຫວານນີ້ກໍປະມານໜຶ່ງແລ້ວພີ່ນ້ອງເອີຍ. ຊົ່ວໂມງໜຶ່ງແລ້ວ ຢ່າວ່າປະມານໜຶ່ງ. ກິນໝາກໄມ້ກໍຈະໝົດໄປໂລໜຶ່ງແລ້ວ. ໝົດໂລຢູ່. ຊິໄດ້ກັບແລ້ວບັດນີ້ ພໍໄດ້ມາແວ່ນ້ອງໆເພິ່ນ. ໂດນໆຈະມາແວ່ເທື່ອໜຶ່ງພີ່ນ້ອງ ກາຍໄປກາຍມາຢູ່ດອກ. ລູກຄ້າບໍ່ໄດ້ເຂົ້າມາເລີຍເນາະ ເຮົາມານັ່ງຢູ່ນີ້. ເປັນນຳເຮົານັ່ງນີ້ບໍ່ ລູກຄ້າຈຶ່ງບໍ່ມາເນາະ? ເພາະວ່າຊ່ວງບ່າຍໆພຸ້ນແຫຼະເພິ່ນຈຶ່ງມາ. ອໍ ລົດນີ້ມັນມາແຕ່ພຸ້ນເນາະ. ແມ່ນ. ຊ່ວງບ່າຍໆຈະໄດ້ຂາຍ. ຊ່ວງໃດເປັນໄດ້ຂາຍເດລະ? ຊ່ວງມັນມີຈັກຊ່ວງ ຊ່ວງທີ່ລູກຄ້າເຂົ້ານະ? ມີຕອນເຊົ້າ. ອໍ ກັບຕອນແລງ. ຕອນຄ່ຳໆເນາະ 4-5 ໂມງ ເຫັນລົດມັກຈອດເດ້ ລົດພ່ວງຈອດຕະຫຼອດ 4-5 ໂມງ. 5 ໂມງເຫັນເຂົາມາແຕ່ວຽກ ເຂົາຊິເມືອບ້ານເຂົາເຈົ້າເນາະ. ໝາກໄມ້ອັນນີ້ຄົນຫວຽດມັກຊື້ກິນພີ່ນ້ອງ. ແບບວ່າປູກແບບບໍ່ໃສ່ອັນນັ້ນຫຼາຍ. ເຈົ້າບ້ານໆເຂົາເຈົ້າເຂົາລິງ ມີແຕ່ເຄມີ. ແມ່ນ ແຕ່ເຂົາບໍ່ຢາກກິນ. ເອົາລະພີ່ນ້ອງເອີຍ ສ່ຳນີ້ລະ ມື້ໜ້າຈະມາແວ່ນ້ອງໆເພິ່ນໃໝ່ ມີເວລາຈັ່ງເຂົ້າໄປຫຼິ້ນຢູ່ເຮືອນນ້ອງເຂົາ ນ້ອງມອມ ນ້ອງຕາຫວານເພິ່ນເນາະ. ມື້ໜ້າກ່ອນ ມື້ໃດນ້ອງມອມຢຸດງານພຸ້ນແຫຼະ ມັນກໍຊິມີມື້ຢຸດຢູ່ບໍ່? ບໍ່ມີ ເພາະວ່າຊ່ວງນີ້ກໍໄດ້ຂາຍ ແລ້ວໜ້າຝົນກໍຊິໄດ້ຢຸດ. ອໍ ຢຸດດົນເລີຍ ເພາະວ່າບໍ່ມີໝາກແຕງຂາຍ. ໂອ້ ໝົດໝາກແຕງນີ້ກໍໄດ້ຢຸດບໍ່? ແມ່ນ. ໂອເຄ ຊ່ວງນັ້ນພຸ້ນລະ ຈະໄດ້ມາດຸໆແດ່ພີ່ນ້ອງ. ຖືກຍາມຊ່ວງໜ້າຝົນໄປເສຍຫຍ້າ. ອໍ ໝົດໝາກແຕງແລ້ວກໍເສຍຫຍ້າ ພໍດີເສຍຫຍ້າໄຮ່ເນາະ. ແມ່ນ. ພໍດີອ້າຍຈ້ອຍກໍເຂົ້າໄປຊົນນະບົດເລິກໆບໍ່ໄດ້ ກໍພໍດີໄດ້ມາແວ່ນ້ອງໆດຸໆແລ້ວບາດນີ້ພີ່ນ້ອງ. ເພາະວ່າຝົນຕົກນີ້ເຮົາເຂົ້າໄປບໍ່ໄດ້ຢູ່ແລ້ວ ເຂົານ້ອງໆຢູ່ໃນ ພວກນ້ອງຄອງ ນ້ອງເໜືອ ນ້ອງຍວນນີ້ ເຂົ້າໄປບໍ່ຮອດພີ່ນ້ອງ ມັນລຳບາກເກີນເດ້ ເຮົາກໍເລີຍບໍ່ໄດ້ເຂົ້າ. ເອົາລະ ສ່ຳນີ້ກ່ອນພີ່ນ້ອງ ພົບກັນໃໝ່ໃນ EP ໜ້າເດີ. ສຳລັບ EP ນີ້ສຳບາຍດີ ສະບາຍດີເດີ ບາຍບາຍ.